ມາແລ້ວບໍ່ງົບ? ກໍຍັງບໍ່ມີ ຍັງບໍ່ມີເນາະ. ລຸງໜວດຊິຊື້ຈົນກວ່າງົບລຸງໜວດຊິເບິດ. ໂອ້ ແຕ່ນຳລຸງໜວດຍັງເຫຼືອ ຕອນນີ້ບໍ່? ເທົ່າໃດດຽວນີ້? ເຫຼືອຢູ່ 5 ລ້ານປາຍ. 5 ລ້ານເນາະ. 5 ລ້ານປາຍໆ ເກືອບ 6 ລ້ານ. ແຕ່ວ່າຄັນວົງກົບມາກ່ອນເນາະ. ໂດຍ ເອົາ ເພາະວ່າ ເອົາສ່ວນທີ່ວ່າ ກັບເຫຼັກຫັ້ນແຫຼະ ໂຕທີ່ເພິ່ນຊິເຮັດໄດ້ຫັ້ນແຫຼະ. ແຕ່ວ່າປູນນີ້ມາແລ້ວເນາະ ປູນກໍມີແລ້ວພີ່ນ້ອງເອີຍ. ຄືອຸປະກອນສ່ວນນີ້ລະມາ 80 ເປີເຊັນນະ. ໂດຍ 80 ເປີເຊັນ. ເນາະພີ່ນ້ອງເອີຍ ເປີດພາບມາບັດນີ້ກະພົບພໍ້ກັນຄ່ຳໆມືດໆແດ່ພີ່ນ້ອງເອີຍ. ວ່າຊິຂໍໂທດອະໄພນຳພໍ່ແມ່ພີ່ນ້ອງຫຼາຍໆເນາະ ບໍ່ໄດ້ລົງຄລິບພີ່ນ້ອງເອີຍ. ທັງຖ້າທັງບໍ່ມີລົດຂຶ້ນມາພີ່ນ້ອງເອີຍ. ບ່າວບຸນເພິ່ນຫາຊິເດີນທາງຂຶ້ນມາຮອດເນາະ ຊ່ວງ 4 ໂມງເນາະພີ່ນ້ອງເອີຍ 4 ໂມງ 5 ໂມງເນາະ. ກະພໍດີມາຫານ້ອງໄຊເພິ່ນພີ່ນ້ອງເອີຍ. ເອົາ ກ່ອນອື່ນກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າພີ່ນ້ອງ. ພົບເຈີກັນຍາມຄ່ອຍຄ່ຳແລງເນາະ. ຜູ້ໃດເພິ່ນລ້າງຖ້ວຍບໍ່? ໂດຍ ໂດຍ ໂດຍ. ພີ່ນ້ອງເອີຍ ໂອເຄ ໄປ ດຽວວ່າໄປ ພີ່ນ້ອງເອີຍ ດຽວອັນໄປຫາທາງນ້ອງໄຊເພິ່ນກ່ອນພີ່ນ້ອງເອີຍ. ໂອ້ຍ ພີ່ນ້ອງເອີຍ ໂອ້ຍເນາະ. ດີແລ້ວນະ ບ່າວລືມກົດ ລືມກົດພີ່ນ້ອງເອີຍ. ໂອ້ຍ ເວົ້າດົນໆເນາະ. ໄມ້ນີ້ກະເອົາລົງມາຈາກນີ້ບໍ່ນ້ອງຊາຍ? ໂດຍ. ເອົາລົງມາເຕັງນີ້ໄວ້ບໍ່? ໂດຍ. ເວົ້າບັກດົນໆ ພີ່ນ້ອງເອີຍ ກີ້ນີ້ລືມເບິ່ງ ເບິ່ງພັດຂຶ້ນ 1 ນາທີຕະຫຼອດ. ໂອ້ຍ ຂະມັງເລີຍບັດນີ້. ເວົ້າເປັນປີ. ເຮົາວ່າມື້ກີ້ນີ້ກໍກວ່າແລ້ວ ກວ່າແລ້ວ 5 ນາທີ ກວ່າແລ້ວນ້ອງໄຊ. ໂທ້ເນາະ ເຮັດກິນຫຍັງຢູ່ຫາ ຄືເຫັນນັ່ງຢູ່ໃນຫັ້ນກີ້ນີ້? ບໍ່ແມ່ນໄກ່ຂຶ້ນກິນນະບໍ່? ລ້າງຖ້ວຍ ລ້າງຖ້ວຍ. ບ່າວກໍຖາມເຂົາແລ້ວ. ເຈົ້າເອົານ້ຳມາແຕ່ໃສນະ? ເອົານ້ຳມາແຕ່ພຸ້ນ. ເອົານ້ຳມາແຕ່ພຸ້ນ. ໂດຍ. ໂດຍ ໂດຍ. ຄັນມີເວລາກໍຂົນມາໄວ້ຢູ່ພີ້ກໍໄດ້ ບລັອກເຈົ້າ. ໂດຍ. ຂົນມາໄວ້ຢູ່ເທິງ. ໂທ້ ຄັນມີສາຍຕໍ່ສາຍມາ ມີຖັງເປີດໃສ່ຖັງໄວ້ ໄວ້ໃຊ້ໄວ້ຊອຍ ສະບາຍເນາະ. ກິນເຂົ້າທ່ຽງກັບຫຍັງມື້ນີ້? ກິນກັບປາ. ກັບປາ. ເຈົ້າໄປສອນບໍ່? ໂດຍ. ເຈົ້າໄປສອນບໍ່ວານນີ້ນະ? ສອນຄືນນີ້. ໄປສອນນະ ເຈົ້າໄປບໍ່ວານນີ້ນະ? ໄປ. ໂອ້ ໜາວບໍ່? ຂ້ອຍຈົນເປັນນ້ຳແຂງໝົດ. ໜາວ. ໜາວອີ່ຫຼີ. ຂ້ອຍເມືອນະ ຂ້ອຍເອົາໃຫ້ພໍ່ ແລ້ວຂ້ອຍລົງຜ້າຫົ່ມລົດ ຂ້ອຍໂດດລົງຜ້າຫົ່ມ. ເຈົ້າບໍ່ໄດ້ກິນເລີຍ? ບໍ່ ອັນນັ້ນເຮົາກິນຕອນອັນນີ້ເດ້ ຕອນເຊົ້າເຮົາກິນ. ໂດຍ. ກິນຮອດສອງເທື່ອໄດ໋. ໂດຍ. ເຈົ້າໄປກັບໃຜ? ໄປນຳສາວມອນ. ໄປກັບສາວມອນ. ໄປສອງຄົນ. ໂດຍ ໂດຍ ໄປສອງຄົນເນາະ. ເອົ້າ ເຈົ້າໃຫ້ພໍ່ ດຽວພໍ່ເຈົ້າມາ ດຽວພໍ່ເຈົ້າວ່າເອົາປາໃຫ້ພໍ່. ແມ່ນ ມາຄືນນີ້. ແລ້ວເພິ່ນມາແລ້ວ? ໂດຍ ມາແລ້ວກໍໄປອີກ. ມາກໍໄປອີກ. ໂດຍ. ເພິ່ນມາເອົາລົດບໍ່? ໂດຍ. ມີລົດຢູ່ຄັນດຽວເນາະ ເອົາໄປເອົາມາຢູ່ພີ່ນ້ອງເອີຍ. ໜຶ່ງຍາດໜຶ່ງ ຍາດກັນໄປຍາດກັນມາຢູ່. ໂດຍ. ມາເພິ່ນໄປຕອນເຊົ້າບໍ່? ໂດຍ ໄປແຕ່ 4 ໂມງບໍ? ໂດຍ ໂດຍ. ຂ້ອຍຍັງບໍ່ທັນໄດ້ຕື່ນນອນເທື່ອເພິ່ນໄປ. ມາກໍບໍ່ໄດ້ຢູ່ນຳລູກຊ້ຳເນາະ ຢູ່ ໂດຍ ຈັກມື້ຍັງໄຄເດ້. ມາຕອນກາງຄືນແລ້ວກໍມານີ້ແລ້ວກໍອັນນັ້ນ ຕອນກາງຄືນແລ້ວກໍໄປອີກ. ມາແລ້ວກໍໄປອີກ. ໂດຍ. ມາຮອບນັ້ນແຮ່ງບໍ່ໄດ້ຢູ່ເລີຍ ມາຮອບເອົາລົດມາສົ່ງໄປເລີຍ. ແມ່ນ. ມາແລ້ວມາ ໂອ້ຍ ມານີ້ແຫຼະພີ່ນ້ອງເອີຍ ວຽກງານເນາະ ຕ້ອງຮັບຜິດຊອບ ບໍ່ໄປກໍບໍ່ໄດ້ພີ່ນ້ອງເອີຍ. ໂອເຄຊັ້ນເນາະ ດຽວໄປເບິ່ງໃນນີ້ກ່ອນພີ່ນ້ອງ ໄປ ມາ. ລຸງໜວດເພິ່ນວ່າໄດ້ຂຸດລົງອີກບໍ່ ເພິ່ນວ່າພີ່ນ້ອງ. ຂຸມເກົ່າໄດ໋ໂຕນີ້ເນາະພີ່ນ້ອງ ໂຕນີ້ໜາໄດ໋ໂຕນີ້ພີ່ນ້ອງ ໜາເນາະ. ນີ້ພີ່ນ້ອງ ໄປ ເອົາເນາະພີ່ນ້ອງ ອິດບລັອກນີ້ ຄັນບ່າວບຸນຄົງເພິ່ນມາເນາະ ມີເວລານີ້ ຂົນຂຶ້ນໄວ້ຢູ່ເທິງນີ້ກໍຄັກຢູ່ໄດ໋ພີ່ນ້ອງເອີຍ ເພາະວ່າໝ່ອງກໍ່ໝ່ອງຫຍັງເນາະ ທາງບໍ່ຕູນເພິ່ນລຽງ ພານ້ອງໄຊເພິ່ນລຽງພີ່ນ້ອງເອີຍ ມື້ວານນີ້ເນາະ ບໍ່ໃຫ້ຊາຍມັນໄຫຼລົງເນາະ. ຕອນເຮົາບໍ່ກັ້ນບໍ່ຫຍັງໄຫຼໄປເລື້ອຍໆແລ້ວພີ່ນ້ອງເອີຍ. ເນາະພີ່ນ້ອງເອີຍ ພໍດີທາງບໍ່ຕູນເພິ່ນຄຸຍກັບນ້ອງໄຊເພິ່ນກ່ອນພີ່ນ້ອງເອີຍ ທາງບ່າວໄລກະໂຈະກ່ອນໜ້ອຍໜຶ່ງເນາະ. ທາງບໍ່ຕູນເພິ່ນມາແຈ້ງຫຍັງນ້ອງໄຊ? ແຈ້ງຂ່າວດີ. ແຈ້ງຂ່າວດີ ຂ່າວດີຫຍັງຫັ້ນນະ? ເລື່ອງນ້ຳກັບເຮືອນຄົວ. ເລື່ອງສົມທົບຫ້ອງນ້ຳບໍ່? ແມ່ນ ເປັນຄ່າຊ່າງຫຼືວ່າແນວໃດ? ຄ່າຊ່າງ. ຄ່າຊ່າງເນາະ. ໂດຍ ຂ້ອຍກໍຊິໄດ້ຄົບແລ້ວ. ໄດ້ຄົບແລ້ວບັດນີ້ເນາະ. ໂອ້ຍ ດີມົກດີໃຈນຳຫຼາຍໆເນາະ. ໂດຍ. ຊິມີຫ້ອງນ້ຳເຮືອນຄົວຢູ່ແລ້ວແຫຼະບັດນີ້ເນາະ. ແຕ່ວ່າ ໂດຍ ກໍຍັງບໍ່ຄົບດອກພີ່ນ້ອງເອີຍ ເປັນສະເພາະມີແຕ່ຫຼັງຄານີ້ກໍຍັງ ແລະໄມ້ໂຊລານີ້ກໍ ຜັງເຮືອນຄົວນີ້ກໍຍັງເນາະ. ແຕ່ວ່າທາງຫ້ອງນ້ຳນີ້ໜ້າຊິຄົບແລ້ວພີ່ນ້ອງ ຄັນຊິຍັງເຫຼືອກໍຍັງເຫຼືອແຕ່ເຫຼັກເນາະ. ເຫຼັກນີ້ຍັງບໍ່ທັນມາເນາະ. ເນາະ ຍັງບໍ່ ຫຼືວ່າທາງລຸງໜວດເພິ່ນທັນໄດ້ສັ່ງມາບໍ່ ຫຼືຈັ່ງໃດ? ງົບທາງລຸງໜວດເພິ່ນຍັງເຫຼືອບໍ່ ຫຼືຈັ່ງໃດ ກໍຍັງບໍ່ຮູ້ພີ່ນ້ອງ. ແຕ່ທີ່ແນ່ໆນີ້ ໄມ້ນີ້ກໍຊິຍັງເນາະ ໄມ້ຂຶ້ນໂຄງເຮືອນນ້ອງໄຊນີ້ກໍຍັງພີ່ນ້ອງເອີຍ. ເຈົ້າຍັງບໍ່ໄດ້ຄົບບໍ່ໄດ ຫຼືວ່າມີເພິ່ນ ມີທາງທີມງານເພິ່ນມາແຈ້ງນະບໍ່? ໄມ້ ແລ້ວກະພວກວົງກົບປະຕູອີ່ຫຍັງນີ້ກໍຍັງນະ ສັງກະສີ. ຕອນນີ້ຫາຊິໄດ້ແຕ່ຄ່າຊ່າງເນາະ ຄ່າຊ່າງກັບອຸປະກອນເຮັດກ່ຽວກັບຫ້ອງນ້ຳພີ່ນ້ອງເອີຍ. ແຕ່ວ່າອຸປະກອນຜັງເຮືອນຄົວນີ້ຍັງບໍ່ມີເລີຍ. ອຸປະກອນຜັງເຮືອນຄົວນີ້ຍັງບໍ່ມີພີ່ນ້ອງເອີຍ. ບໍ່ເປັນຫຍັງ ຈຶ່ງກໍຊິມີອີກ. ໂດຍ ລໍລຸ້ນເບິ່ງເນາະພີ່ນ້ອງເອີຍ ວ່າຊິມີທາງທີມງານເຮົາວ່າຜູ້ໃດຊິເຂົ້າມາແຈ້ງແດ່ເນາະພີ່ນ້ອງເອີຍ. ແຕ່ວ່າຕອນນີ້ ແຕ່ທີ່ແນ່ໆນີ້ທາງຫ້ອງນ້ຳນີ້ໜ້າຈະພໍແລ້ວລະພີ່ນ້ອງເອີຍ ອຸປະກອນທາງຫ້ອງນ້ຳເນາະ. ອອກມານອກພີ້ກໍໄດ້ນ້ອງໄຊ ມັນມືດເນາະ. ຕັກມາກິນບໍ່ນ້ຳມື້ນີ້ນະນ້ອງໄຊ? ເອົາມາໄວ້ກິນບໍ່ ຫຼືມາໄວ້ໃຊ້? ເອົາມາໄວ້ໃຊ້. ໄວ້ໃຊ້. ໂດຍ ລ້າງຖ້ວຍ ລ້າງບ່ວງ ລ້າງຈານ ເຮັດກິນ. ໄວ້ກິນ. ກິນກໍໄດ້ເນາະ. ເຮັດກິນ. ເຮັດກິນ ເອົາໄວ້ຕົ້ມໄວ້ແກງເນາະ. ໂດຍ. ເຈົ້າອາບນ້ຳນີ້ຍັງເມືອອາບຢູ່ເຮືອນຫຼັງນັ້ນບໍ່? ຈະອາບຢູ່ນີ້ບໍ່? ໜາວແລ້ວເນາະ ອາບຍາມນີ້ບໍ່ມີຫ້ອງນ້ຳພີ່ນ້ອງ. ຄັນຢູ່ໃນຫ້ອງນ້ຳນີ້ອາບກໍອຸ່ນຢູ່ເດ້. ໂດຍ. ຍັງໂອເຄຢູ່ອາບໃນຫ້ອງນ້ຳ. ອັນນີ້ຄັນເຮົາບໍ່ອາບໃນຫ້ອງນ້ຳນີ້ ໂອ້ ເຢັນຈ້ອຍໆເດ້ນີ້. ຄັນໜ້າຮ້ອນໄຄຢູ່ ອັນນີ້ບັດໜ້າ ໄປພຸ້ນແຮງກໍຈະໜາວ ຍ່າງມານີ້ອີກ. ເອົ້າ ຢ່າມາ ເຮົາເອົາໃສ່ສົ້ງໃສ່ເສື້ອຢູ່ພຸ້ນ ແລ້ວກໍມາອາບຢູ່ພຸ້ນ. ບໍ່ໄດ້ເອົາເສື້ອມາເດ້. ຖືໄປແລ້ວບໍ່? ມື້ຄືນນີ້ຍັງໄຄເນາະ ອັນທັງພໍ່ເພິ່ນມານອນນຳເນາະ ຕອນເຊົ້າເພິ່ນໄປ ພີ່ນ້ອງເອີຍ. ໂດຍ ອົບອຸ່ນແນ່ໜ້ອຍໜຶ່ງ. ຂ້ອຍນີ້ບໍ່ໄດ້ອຸ່ນນະ ຂ້ອຍໜາວ. ໜາວເນາະ. ເຈົ້າບໍ່ຊວນນ້ອງເຈົ້າມານອນນຳ? ອໍ ເຈົ້ານອນກັບອັນຜູ້ນີ້ບໍ່? ຫຼານ ນ້ອງແຕນ. ກັບສາວ ກັບນ້ອງແຕນບໍ່? ເພິ່ນຊື່ຫຍັງນະ? ຊື່ແຕນບໍ່? ແມ່ນ. ແຕນ ແຕນຕອດນະບໍ່? ແມ່ນ. ຂ້ອຍນອນນຳລາວສະບາຍ ຂ້ອຍເຈັບທ້ອງຄືນນີ້ບໍ່ມີ ຂ້ອຍ ເຈັບທ້ອງ ຊວນລາວໄປໂລດ. ບໍ່ ຂ້ອຍເຈັບທ້ອງ ຂ້ອຍຈຶ່ງເອີ້ນລາວວ່າ ແຕນ ແຕນ ມານອນນຳຂ້ອຍນີ້. ມານອນນຳຂ້ອຍລະ ຂ້ອຍ ເວລາປວດທ້ອງຊວນລາວໄປ. ແມ່ນ. ໂອ້ຍ ຍັງຖືວ່າຫາຕົວຊ່ອຍໄດ້ນີ້ເນາະ. ຍາມຢ້ານ ພີ່ນ້ອງ ຢ້ານຜີເນາະ. ພຸ້ນນະ ໄປເຂົ້າຢູ່ຫ້ອງນ້ຳພຸ້ນຕິ. ບໍ່ ຂ້ອຍບໍ່ຢ້ານຜີ ຂ້ອຍຢ້ານໂຈນ. ຈະຢ້ານໂຈນ. ຜີທາງນີ້ຂ້ອຍຢ້ານ ທາງພຸ້ນຂ້ອຍຢ້ານໂຈນ ບໍ່ຢ້ານຜີ. ເຫັນຜີຂ້ອຍຊິເຕະໂລດ. ມີບໍ່ໂຈນ? ອໍ ມີໂຈນລັກເດັກນ້ອຍນະ. ໂຈນລັກເດັກນ້ອຍ. ແມ່ນ. ເຈົ້າເບິ່ງໃນຂ່າວບໍ່ ຫຼືວ່າທາງນີ້ມີເດ້? ໂອ້ ຮອດເມືອງພີນແລ້ວ. ມາຮອດເມືອງພີນນະ. ແຕ່ວ່າກໍເຫັນຢູ່ເດ້ພີ່ນ້ອງ ຈັກຢູ່ບ້ານໃດເມືອງໃດທີ່ວ່າເພິ່ນອອກໃນຄລິບຫັ້ນນະ ໄອ້ພໍ່ແມ່ໄຫ້ແຊວໆຢູ່ ເຈົ້າໄດ້ເບິ່ງຢູ່ບໍ່? ບໍ່. ທີ່ວ່າເພິ່ນ ໄອ້ເຂົາຈັບໄປແລ້ວ ເອົາໄອ້ເຄື່ອງໃນຂອງເດັກນ້ອຍ ແລ້ວກໍປະ ບໍ່ແມ່ນ 10 ກວ່າຄົນພຸ້ນບໍ່? ຈັກເພິ່ນຊິເຮັດອີ່ຫຍັງ. ໂດຍ. ຈຸມຄ້າມະນຸດນີ້ ຈັກຊິເຮັດອີ່ຫຍັງ. ກໍມີແນ່ແນວເພິ່ນເຮັດເນາະ ເພິ່ນຈັ່ງກ້າເຮັດພີ່ນ້ອງເອີຍ. ເພິ່ນບໍ່ຢ້ານເນາະ. ຂ້ອຍຢ້ານແຕ່ອັນນັ້ນ ເອົາຂາຫົວໄວ້ເພິ່ນຫົວ ຫົວໃຈໄວ້ເພິ່ນຫົວໃຈ ໄສ້ໄວ້ເພິ່ນໄສ້. ລະວັງເດີເຈົ້າ ໄປຊັ້ນຢາກອັນນັ້ນກະ ພຸ້ນ ໄປເຂົ້າຫ້ອງນ້ຳໂລດ ສຳບາຍ. ເຂົ້າຫ້ອງນ້ຳຂ້ອຍຢ້ານ. ເຈົ້າຢ້ານ ຢ້ານຫຍັງ? ຫ້ອງນ້ຳເຈົ້າຂອງ. ຢ້ານຜີຫ້ອງນ້ຳ. ຢ້ານຜີຫ້ອງນ້ຳ. ຫ້ອງນ້ຳບໍ່ມີໃຜ. ບໍ່ມີໃຜບໍ່ຊະ? ໂດຍ. ມີໃຜຂ້ອຍກໍຢ້ານ. ເຈົ້າຢ້ານຜີຫ້ອງນ້ຳ ເຮັດແນວໃດຊັ້ນ ຊິບໍ່ເອົາເປັນຫຍັງຊະຫ້ອງນ້ຳນີ້? ຍັງຊິເອົາຢູ່ວ່າຊະ? ບໍ່ ບໍ່ມີໃຜເອົາ. ໝ່ອງນີ້ນະເອົາ ຍ່າງໄປພຸ້ນຂ້ອຍຢ້ານ. ແຕ່ຫັ້ນບໍ່ເອົາ. ແຕ່ກ່ອນນັ້ນຂ້ອຍກໍລົງໄປພຸ້ນ. ຢ້ານ ຄົນໝົດນອນໝົດແລ້ວ. ຢ້ານຜີຫ້ອງນ້ຳພີ່ນ້ອງເອີຍ. ມີຢູ່ຕິຜີຫ້ອງນ້ຳກະ ມີຜີກິນສ້ວມເດ້. ເວົ້າໄປຊື່ ແຕ່ຊິເວົ້າເນາະພີ່ນ້ອງ. ເຮົາເບິ່ງຄລິບແລ້ວກໍຫຼອນເດ້. ເບິ່ງຄລິບແລ້ວກໍຫຼອນ. ໂດຍ ໂດຍ. ໄປຂີ້ໃຫ້ເພິ່ນເຝົ້າຢູ່ນັ້ນແຫຼະ. ໃຫ້ໝູ່ນັ່ງເຝົ້ານັ່ງດົມຢູ່ຫັ້ນເດ້ຕິ. ບໍ່. ໂອ້ຍ ບໍ່ ທໍລະມານເພິ່ນເດ້ເຈົ້ານີ້ ຢາກນອນກໍບໍ່ໄດ້ນອນ. ບໍ່ແມ່ນ ສົມມຸດວ່າຂ້ອຍໄປຢູ່ພຸ້ນ ເພິ່ນກໍຖ້າຢູ່ນີ້. ຂ້ອຍໃຫ້ເພິ່ນຫຼິ້ນໂທລະສັບ. ເຈົ້າໃຫ້ເພິ່ນຖ້າຢູ່ພີ້ບໍ່? ບໍ່. ໄປຖ້າຢູ່ພຸ້ນ. ຖ້າຢູ່ປ່ານຳກັນພຸ້ນຕິ. ຄັນປວດນຳກັນໄຄຢູ່ດອກ. ບໍ່ ບໍ່ປວດກໍຊວນໝູ່ໄປບໍ່ໄຫວຄືກັນເດ້. ບໍ່ ຂ້ອຍໃຫ້ເພິ່ນເບິ່ງໂທລະສັບ ນະ. ບໍ່ໄດ້ໄປຊ່ອນມື້ນີ້ ຍັງຊິໄປຢູ່ບໍ່ມື້ນີ້ກະ? ບາງເທື່ອກໍໄປ ໄປແລ້ວ ໂຄມກໍເຕັມໝົດແລ້ວ. ຍ່າງໄປບໍ່? ໂດຍ. ໂອ້ ໄກເຕີບໃດ໋ນ້ອງໄຊເອີຍ ບໍ່ຢ້ານບໍ່? ບໍ່ ໄປຫຼາຍຄົນ. ໄປຫຼາຍຄົນບໍ່? ຄືນນີ້ເຮົາໄປສອງຄົນ. ໄປສອງຄົນ ກັບມາຈັກໂມງບັດນີ້? ກັບມາປະມານ 9 ໂມງບໍ່ ປະມານ. ອໍ ຍ່າງມາບໍ່ໄກໆ. ບໍ່ໄດ້ຍ່າງ ຂີ່ລົດສອງຄົນ. ຂີ່ລົດບໍ່ຕອນມານະ? ໂດຍ. ຕອນໄປກໍຂີ່ລົດບໍ່? ແມ່ນ. ໄຄຢູ່ ຄັນຂີ່ລົດກໍດຽວວ່າຍ່າງ. ແຕ່ຂີ່ລົດກໍຢ້ານແຫຼະ ຢ້ານ ຢ້ານແລ້ວໄປ ຢ້ານຜີກອດຕາມຫຼັງ. ເຈົ້າໄປໃນນັ້ນ ເຈົ້າບໍ່ຢ້ານໂຈນບໍ່? ບໍ່ ບໍ່ຢ້ານ. ໄປຢູ່ເຊນີ້ຄົນຫຼາຍຄືມື້ນັ້ນຢູ່ບໍ່? ບໍ່ ນີ້ບໍ່ມີຄົນຈັກຄົນ. ບໍ່ມີຄົນເລີຍ. ໂອ້ ເຈົ້າກ້າລົງແທ້. ກ້າ ນ້ຳເດ້ ບັງບັກໃຫຍ່ໜຶ່ງ. ເຈົ້າບໍ່ຢ້ານບໍ່? ຢ້ານແບບພະຍານາກອີ່ຫຍັງນະ? ເຮີ້ຍ ນ້ຳບັກຕື້ນນີ້. ເຮົາຕື້ນກະເນາະ ນ້ຳໄຫຼຕະຫຼອດ. ໂອ້ ລາວບ່າວຢ້ານເດ້ ລາວບ່າວ. ເຮີ້ຍ ເທີເປັນຜູ້ໃຫຍ່ ທຳໄມຈຶ່ງກົວ? ສັນເປັນເດັກ ໄມ່ຈະກົວທຳໄມ? ຄືວ່າແຫຼະ ຖິ່ນເນາະ ຖິ່ນພີ່ນ້ອງເອີຍ ເຮົາເຄີຍຢູ່ເນາະ ເຄີຍຢູ່ ເຄີຍໄປ ເຄີຍມາເນາະ. ໝ່ອງຢູ່ມາແຕ່ນ້ອຍຈົນໃຫຍ່ກໍບໍ່ຄິດຢ້ານດອກພີ່ນ້ອງເອີຍ. ແຕ່ວ່າ ໂອ້ ຄືລາວບ່າວນີ້ ນານໆໄປທີກໍຄິດຢ້ານຢູ່ເດ້. ໂດຍ. ບໍ່ໄຫວ. ເທີ ແມ່ ງົບຄ່າຫ້ອງນອນ ງົບຄ່າສ້າງພໍແລ້ວບາດນີ້ເນາະພີ່ນ້ອງ. ເຫຼືອແຕ່ອາໄຫຼ່ບາດ ເຫຼືອແຕ່ອຸປະກອນເນາະ. ໄລ່ແບ້ກ່ອນ. ໄລ່ແບ້ບໍ່? ແບ້ເຂົ້າສວນບໍ່? ໂດຍ. ເຮີ້ຍ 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 ເຮີ້ຍ. ລຸງໜວດນະພີ່ນ້ອງ. ສະບາຍດີລຸງໜວດ. ໂດຍ. ໂດຍ. ໂອ້ຍ. ຖ້າລຸງໜວດ ເຈົ້າ ໂດຍ ບໍ່ໄດ້ກັບບ້ານກັບຊ່ອງເນາະ. ບໍ່ໄດ້ກັບແລ້ວ ເພາະວ່າລໍຂຶ້ນເຮືອນນ້ອງນ້ຳນີ້ເດ້. ໂດຍ. ວ່າຊິກັບພ້ອມເຈົ້າມື້ນັ້ນ ບັດລຸງເຮີມເພິ່ນຊວນເຂົ້າໄປແຈກເຄື່ອງ. ເພິ່ນແລ່ນເຂົ້າໄປ. ອໍ ໂຫດຂະໜາດລຸງເນາະເດ້. ໂດຍ. ເປັນໄອ້ອຸປະກອນຫ້ອງນ້ຳຫ້ອງໃນຄົບເບິດແລ້ວບໍ່ລຸງໜວດບັດນີ້? ອຸປະກອນກໍຍັງຖືວ່າ 80% 80% ນະເນາະ. ຍັງ ກໍຍັງແຕ່ ເຫຼັກ ເຫຼັກເນາະ. ເຫຼັກນີ້ໃຊ້ແຕ່ແປດເສັ້ນ. ແປດເສັ້ນບໍ່? ແຕ່ວ່າທີ່ວ່າຈຸດໜັກນີ້ຊິເປັນອັນນີ້ເດີ. ໄມ້ບໍ່? ອາດູຊິງ. ອາດູຊິງນີ້ ທາງເຈົ້າມີມາແລ້ວບໍ່ງົບ? ກໍຍັງບໍ່ມີ. ຍັງບໍ່ມີເນາະ. ແຕ່ວ່າລຸງໜວດກໍຊິຊື້ຈົນກວ່າງົບລຸງໜວດຊິເບິດ. ໂອ້ ແຕ່ນຳລຸງໜວດຍັງເຫຼືອ ຕອນນີ້ບໍ່? ເທົ່າໃດດຽວນີ້? ເຫຼືອຢູ່ 5 ລ້ານປາຍ. 5 ລ້ານເນາະ. 5 ລ້ານປາຍໆ ເກືອບ 6 ລ້ານ. ແຕ່ວ່າຄັນເຮົາຕຶກຫຼັກ ເຮົາກໍຕ້ອງເອົາໄມ້ກ່ອນແຫຼະ ເອົາໄມ້ຂຶ້ນໂຄງຫຼັງຄາຫັ້ນເນາະກ່ອນ. ແຕ່ໄມ້ນີ້ທາງບ່າວບຸນພົງເພິ່ນ ຖາມບ່າວບຸນພົງວ່າມີ 10 ເສັ້ນ. ມີ 10 ເສັ້ນບໍ່? ໂດຍ. 10 ເສັ້ນກັນ ພໍບໍ່ 10 ເສັ້ນ? ບໍ່ພໍ ແຕ່ວ່າ ບໍ່ພໍ ທີ່ນີ້ ໄມ້ນະ ຖາມຊ່າງເພິ່ນວ່າ ມື້ນັ້ນ ມື້ຊ່າງມາເບິ່ງນະ ໄມ້ຂາວສີຍົວເນາະ ເຂົາສອງ ໂດຍ ລວມແລ້ວ 12 ເສັ້ນ. ໂດຍ ໂດຍ. ໄມ້ນະ ແຕ່ວ່າໄມ້ນີ້ມັນໜ້າຊິເກີນ 12 ເສັ້ນ ເພາະມັນເປັນໄມ້ສັກ ມັນອາດຈະໄດ້ຕໍ່. ໂດຍ ໂດຍ. ສະບາຍດີເດີ. ສະບາຍດີເດີເນາະ ເນາະ. ແຕ່ວ່າໄອ້ງົບທາງຜັງເຮືອນຄົວນີ້ກໍມີເບິດແລ້ວບໍ່ລຸງໜວດ ຫຼືຈັ່ງໃດ? ງົບ ໂດຍ. ເປັນອຸປະກອນນີ້ບໍ່? ແມ່ນ. ອຸປະກອນຕອນນີ້ເດີ ລຸງໜວດຊິໄດ້ ທີ່ກ່ຽວກັບຫ້ອງນ້ຳເຮືອນຄົວເນາະ. ໂດຍ. ມີທໍ່ ມີບລັອກ ຊາຍ ປູນ. ແຕ່ວ່າຜັງເຮືອນຄົວ ຜັງນັ້ນນີ້ມັນຕ້ອງເປັນໄມ້ໂຊລານຳໃດ໋. ແຕ່ທີ່ນີ້ລະ ທີ່ຍັງຂາດເຫຼືອຕອນນີ້ນະ ອາລູຊິງເນາະ. ໂດຍ. ແລ້ວກະໄມ້ 48 ທີ່ ໂດຍ ໃຊ້ກັບ ແມ່ນໆ ຍັງເຫຼືອຫຼາຍຢູ່ເດ້. ໂດຍ. ແລ້ວກະອັນລວມໄອ້ທັງຫ້ອງນ້ຳເຮືອນຄົວນີ້ ເພິ່ນເອົານຳຈັກລ້ານລຸງໜວດ? ເພິ່ນເອົານຳລຸງໜວດ ວ່ານະ 10 ລ້ານ. 10 ລ້ານ. ໂດຍ. ແຕ່ແຈ້ງທາງບ່າວຕູນເພິ່ນແລ້ວ. ແຈ້ງທາງບ່າວຕູນເພິ່ນເນາະ. 10 ລ້ານ ບ່າວຕູນ ໂດຍ ພໍໃຈບໍ່? ກໍວ່າໂອເຄ. ໂດຍ ໂດຍ. ເພາະວ່າຕອນທີ່ເວົ້າກັນກັບຊ່າງແຫຼເພິ່ນເນາະ ເວົ້າກັນຫຼັງໄມນະ. ໂດຍ. ວ່າ 11 ລ້ານ. 11 ລ້ານ. ທີ່ລຸງໜວດຕໍ່ ຂໍຕໍ່ 9 ລ້ານ. ໂດຍ. ອັນນີ້ຫຼັງໄມ. 9 ລ້ານ ເພິ່ນວ່າແນວໃດ? ເພິ່ນວ່າເພິ່ນຍອມ. ເພິ່ນຍອມ. ໂດຍ. ເພິ່ນຍອມໃຫ້ ຫຼືວ່າເພິ່ນຍອມແນວໃດ? ຄືວ່າຍອມແພ້. ຍອມແພ້. ໂດຍ ໂດຍ. ຄືລາຄານັ້ນເພິ່ນວ່າ ເພິ່ນກໍ ມັນບໍ່ແມ່ນມີແຕ່ຫ້ອງຄົວຢ່າງດຽວ. ໂດຍ. ກໍມີທັງ ຄືທີ່ໄດ້ສະເໜີ ລຸງໜວດສະເໜີໄປວ່າ ພ້ອມໃຊ້ງານເດ້. ອໍ ພ້ອມໃຊ້ງານເລີຍ. ໂດຍ ພ້ອມໃຊ້ງານ ແຕ່ວ່າບໍ່ຕ້ອງມາການຕໍ່ເຕີມຫຍັງເລີຍ. ໂດຍ. ອໍ 10 ລ້ານ. ໂດຍ. 10 ລ້ານ ພ້ອມໃຊ້ງານກໍຖືວ່າໂອເຄຢູ່ເນາະ. ທັງເຮືອນຄົວຫຍັງໄດ໋ພີ່ນ້ອງ. ຫ້ອງນ້ຳ 10 ລ້ານນີ້ວ່າບໍ່ຕ້ອງເຮັດຫຍັງເລີຍ ມີແຕ່ວ່າ ໂດຍ ສ້າງມອບງານປຶບ ແຕ່ວ່າພື້ນຫ້ອງນ້ຳເຂົ້າຖ່າຍໄດ້. ໂດຍ. ຫ້ອງຄົວກໍເຮັດກິນພ້ອມ. ໂດຍ. ເພາະວ່າມັນກໍທັງເທປູນເທຫີນເນາະ. ໂດຍ. ຢ່າງເດ້ ກໍເລີຍວ່າຊັ້ນລະ ຂໍ 10 ລ້ານເນາະ ກໍໄດ້ມາຕໍ່ທ້າຍ ກໍໄດ້ບອກວ່າຂໍຮ້ອງພໍດີ. ໂດຍ. ລົດຕັ້ງແຕ່ 10 ລ້ານຄືເກົ່າອີກ. 10 ລ້ານ. ອໍ ໂອເຄເນາະ. ເນາະ ແຕ່ວ່າ ແຕ່ຖາມບ່າວຕູນນະ ເພິ່ນວ່າໂອເຄບໍ່? ບ່າວຕູນວ່າໂອເຄເນາະ. ແຕ່ວ່າທາງບ່າວຕູນເພິ່ນມາແຈ້ງກີ້ນີ້ ງົບຄ່າສ້າງຄົບເບິດແລ້ວເນາະ. ໂດຍ. ໂອ້ ຄົບເບິດແລ້ວ. ມາແຈ້ງແລ້ວບໍ່? ໂດຍ. ແຈ້ງເທົ່າໃດນະ? 4 ລ້ານ. ແຕ່ວ່າທາງບ່າວຕູນເພິ່ນມາແຈ້ງຮອບກ່ອນນະ 3 ລ້ານເນາະ. ໂດຍ. ແລ້ວກໍທາງລຸງເຮີມ 5 ລ້ານ ເປັນແປດ ແລະທາງບ່າວຕູນເພິ່ນ ເອົາ ໃສ່ເພີ່ມໄປອີກ 2 ລ້ານ ໂດຍ ເປັນ 10 ລ້ານ ແລ້ວກໍ ໂດຍ ສ່ວນທີ່ເຫຼືອທາງບ່າວຕູນເພິ່ນຍັງ ເພິ່ນວ່າຍັງຊິຈັດແຈງໃສ່ອີກເທື່ອໜຶ່ງເນາະ. ໂດຍ. ເງິນທີ່ເຫຼືອພີ່ນ້ອງ. ຄືຄ່າສ້າງນີ້ ແລ້ວເປັນອັນທີ່ຮຽບຮ້ອຍເນາະ ແລ້ວ ໂດຍ ຖືວ່າ ແຕ່ວ່າຫາຍຫ່ວງ ຫາຍຫ່ວງແລ້ວ ຄ່າຊ່າງນີ້ ເຫຼືອແຕ່ອຸປະກອນທັງຫ້ອງຄົວ ຫຼັງຄາ ໄມ້ນີ້ແຫຼະພີ່ນ້ອງເອີຍ ແລ້ວກໍເປັນພວກປະຕູວົງກົບ ກໍຍັງເນາະ ຍັງບໍ່ທັນມີພີ່ນ້ອງ ແຕ່ລຸງໜວດກໍຍັງເຫຼືອບໍ່ຫຼາຍເນາະ ກໍໂດຍ ໄດ້ກໍອາດຊິບໍ່ພຽງພໍ ໂດຍ ເບິ່ງ ຖ້າເບິ່ງນຳທາງລຸງໜວດນຳພີ່ນ້ອງ ວ່າເງິນ 5 ລ້ານຊິໄດ້ຫຍັງແດ່ເນາະ ພີ່ນ້ອງເອີຍ ວ່າຊິຊື້ຫຍັງໄດ້ແດ່ ແຕ່ທີ່ຫຼັກໆກໍເປັນໄມ້ວົງກົບມາກ່ອນເນາະ ໂດຍ ເອົາ ເພາະວ່າເອົາສ່ວນທີ່ວ່າ ກັບເຫຼັກຫັ້ນແຫຼະ ໂຕທີ່ເພິ່ນຊິເຮັດໄດ້ຫັ້ນແຫຼະ ແຕ່ວ່າປູນນີ້ມາແລ້ວເນາະ ປູນກໍມີແລ້ວພີ່ນ້ອງເອີຍ ຄືອຸປະກອນສ່ວນນີ້ລະມາ 80 ເປີເຊັນນະ ໂດຍ 80 ເປີເຊັນ ທີ່ຂາດ ຕອນຂາດທີ່ເຮົາຊິຍັງເຮັດຫ້ອງນ້ຳບໍ່ໄດ້ກໍຄືເຫຼັກເນາະ ຕອນນີ້ເນາະ ໂດຍ ເຫຼັກນີ້ເຮົາຕ້ອງເຫຼັກໂຕເທຄານພື້ນຫັ້ນແຫຼະ ແມ່ນ ເພາະວ່າໂຕນັ້ນນະ ຊ່າງເພິ່ນກໍບອກມາແລ້ວ ໃຊ້ 8 ເຊັນ ໃຊ້ 8 ເຊັນເນາະ ໂດຍ ໂອເຄ ແຕ່ວ່າໂຕນີ້ມັນຊື້ທັນງ່າຍຢູ່ແລ້ວ ເພາະວ່າ ໂດຍ ຊ່າງເພິ່ນກໍຍັງຢູ່ລະຫວ່າງ ແມ່ນໆ ໂອ້ຍ ຍັງ ດຳເນີນງານຢູ່ ແມ່ນ ທັງນ້ອງປູນາກໍຍັງບໍ່ທັນແລ້ວຢູ່ ໂດຍ ຄ່ອຍເປັນຄ່ອຍໄປພີ່ນ້ອງເອີຍ ແຕ່ວ່າຈັ່ງໃດກໍລໍຊ່າງນີ້ແຫຼະເນາະ ໂດຍ ໂດຍ ເພາະວ່າໄມ້ 48 ນີ້ຍັງບໍ່ຮູ້ວ່າຊິໃຊ້ຈັກເຊັນ ໂດຍ ໂຕນີ້ຍັງບໍ່ຮູ້ ຕ້ອງໃຫ້ຊ່າງເພິ່ນມາຄຳນວນອີກທີພີ່ນ້ອງ ຊ່າງຄຳນວນ ເພາະວ່າຄຳນວນບໍ່ຖືກເນາະ ໂດຍ ໂອ້ ແລ້ວ ຄືເຮົານີ້ບໍ່ແມ່ນຊ່າງພີ່ນ້ອງ ມີແຕ່ຖາມຊ່າງເພິ່ນນະເນາະ ແຕ່ວ່າທາງຊ່າງແຫຼະເພິ່ນນີ້ ໂອ້ ເພິ່ນຄຳນວນເປະໆໄດ້ເດ້ ແມ່ນ ໄມ້ເຮືອນຫ້ອງນ້ຳແທບຊິບໍ່ເຫຼືອເລີຍລຸງໜວດເດ້ ກໍສີໄມ້ລາຍມືມັນກໍຄືເຫັນກັນນະເນາະ ແມ່ນ ເພິ່ນກໍຄັກແລ້ວ ຄັກພີ່ນ້ອງເອີຍ ອັນ ເພາະວ່າຕອນແລກກະຫາທາງຊ່າງອື່ນເນາະ ໂດຍ ແຕ່ທີນີ້ແຫຼະ ມາຄິດເບິ່ງແລ້ວ ກໍເລີຍໄປຖາມເພິ່ນເນາະ ຖາມວ່າ ໂດຍ ຖາມແລ້ວ ກໍໃສ ໂດຍ ຖາມຫຼັງໄມ ດຽວບໍ່ໄດ້ຖາມ ໂດຍ ເນາະ ເພິ່ນກໍວ່າມີແຕ່ນີ້ແຫຼະ ຖ້າວ່າ ກໍເລີຍຈອງໂຕເພິ່ນໄວ້ວ່າຊັ້ນນະ ໂດຍ ກໍເປັນຄົວກັບຫ້ອງນ້ຳເຮືອນນ້ອງໄຊໄດ້ບໍ່ ໂດຍ ເພິ່ນກໍວ່າໂອເຄໄດ້ ໂດຍ ກໍເລີຍ ແນວນີ້ແຫຼະພີ່ນ້ອງເອີຍ ເຮັດງາມ ເຮັດດີ ເຮັດຫຍັງ ມີແຕ່ຜູ້ຈອງໂຕໄວ້ພີ່ນ້ອງເອີຍ ທັງບ່າວຊຽງກໍຈອງໂຕໄວ້ແຫຼະພີ່ນ້ອງ ເຮັດຫ້ອງນ້ຳ ເຮືອນນ້ອງນ້ຳ ແລ້ວກໍເຮືອນນ້ອງນ້ອຍທີ່ວ່າພໍ່ເພິ່ນຂາຂາດເດ້ ອໍ ບ່າວຊຽງກໍຈອງໄວ້ຄືກັນພີ່ນ້ອງເອີຍ ຫຼາຍແລ້ວງານຊ່າງແຫຼະເພິ່ນນີ້ພີ່ນ້ອງເອີຍ ມັນທີ່ວ່າເພິ່ນ ໂດຍ ງານຫຼາຍກັນ ໜຶ່ງຄື ໂດຍ ເພິ່ນເຮັດລາຍລະອຽດ ແມ່ນ ເກັບລາຍລະອຽດໄດ້ດີ ເກັບລາຍລະອຽດໄດ້ດີພີ່ນ້ອງ ກໍເວົ້າຄຸຍກັນຮູ້ເລື່ອງ ແມ່ນ ຄຸຍກັນງ່າຍພີ່ນ້ອງເອີຍ ແນວໃດມັນບໍ່ງາມ ບໍ່ໃດມັນບໍ່ໝ່ອງນັ້ນ ເຮົາໄປບອກເພິ່ນກັບ ເພິ່ນກໍວ່າໂອເຄ ໂອເຄ ເຮັດປຶບປັບປຶບປັບໃຫ້ເລີຍພີ່ນ້ອງເອີຍ ສົມມຸດວ່າເຮົາບອກວ່າເອົາແບບນີ້ແບບນີ້ ໂດຍ ເພິ່ນກໍເຂົ້າໃຈແລ້ວ ໂດຍ ແບບວ່າ ເພາະວ່າຊ່າງອື່ນນະ ເຮົາກໍບໍ່ຮູ້ວ່າລາຍສີໄມ້ລາຍມືເພິ່ນເປັນຈັ່ງໃດເນາະ ໂດຍ ກໍເລີຍ ຄືເຫັນທົ່ວໄປ ຍົກຕົວຢ່າງລະເຮືອນໃຫຍ່ເນາະ ໂດຍ ບໍ່ ກໍຖືວ່າບໍ່ຫຼາຍເນາະ ໂດຍ ເປັນໄດນ້ອງໄຊ ນັ່ງລະບັດນີ້ ເມື່ອຍແລ້ວເນາະ ສະນ້ອງກໍຊິຢູ່ໄດ້ປະມານນີ້ແຫຼະພີ່ນ້ອງເອີຍ ໂດຍ ໄອ້ອຸປະກອນເຮືອນຄົວ ຫ້ອງນ້ຳນີ້ 80 ເປີເຊັນແລ້ວເນາະ ໂດຍ ຍັງເຫຼືອຊິ້ນສ່ວນທີ່ວ່າ ວ່າຈັ່ງໃດ ວິດເຮືອນນ້ອງປູນາ ແລ້ວກະເຮືອນຂ້ອຍເລີຍບໍ່? ວ່າຊັ້ນແຫຼະ ແລ້ວຫັ້ນ ຫຼືວ່າເຈົ້າຊິໃຫ້ໄປເຮືອນນ້ອງນ້ຳກ່ອນບໍ່? ໃຫ້ມາພີ້ກ່ອນບໍ່? ໂດຍ ໃຫ້ກະເຊ ໂອ້ຍ ອີກຕາມຄິວ ຕາມຄິວເນາະ ເພິ່ນຈອງກ່ອນກະຂອງເພິ່ນ ໂດຍ ບໍ່ແລ້ວເຮືອນນ້ອງນ້ຳນະ ງົບຫຍັງກະຍັງບໍ່ທັນໄດ້ມາດອກພີ່ນ້ອງເອີຍ ເຮືອນນ້ອງນ້ຳມີແຕ່ງົບທໍ່ ງົບເສົາ ງົບບລັອກທີ່ບ່າວຊຽງໄດ້ສັ່ງມາຫັ້ນແຫຼະພີ່ນ້ອງ ແຕ່ວ່າຍັງຂາດຫຼາຍຢູ່ທາງເຮືອນນ້ອງນ້ຳກະເນາະ ເອົາ ໂອເຄຊະເນາະ ດຽວໃຫ້ທາງລຸງໜວດ ພູດຄຸຍກັບນ້ອງໄຊເພິ່ນໄປກ່ອນພີ່ນ້ອງເອີຍ ທາງບ່າວໄລກະຊິໄດ້ລ່ຳລາແລ້ວພີ່ນ້ອງເອີຍ ໂດຍ ສະບາຍດີເດີນ້ອງໄຊເດີ ສະບາຍດີເດີ ໂດຍ ສະບາຍດີລຸງໜວດ ໂດຍ ໄປພີ່ນ້ອງເອີຍ ໂອເຄເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກະຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະພີ່ນ້ອງ ສຳລັບຄລິບນີ້ກະໄປແລ້ວພີ່ນ້ອງ ສະບາຍດີ.